ຕອນນີ້ໄປທ່ຽວຊົມ ໂອ້ ຕອນນີ້ບ່ອນທ່ຽວຊົມບ່ອນວິຖີຊີວິດຂອງຊົນນະບົດລາວ ກໍຄືບ່ອນສະຖານທີ່ບ່ອນແກ້ງອາລ່ອງນີ້ ທຸກໆປີກໍຕ້ອງ ມັນມີເທື່ອດຽວທຸກຄົນ ກໍຄືຫຼາຍໆຄົນກໍຄືວ່າສະຖານທີ່ບ່ອນເຂົາເຈົ້າຫຼິ້ນກໍມາທ່ຽວແວະທ່ຽວຊົມ ຝາກ FC ຫຼາຍໆຄົນມາຕິດຕາມ ແລະ ຮັບຊົມ ເພາະວ່າຊ່ວງນີ້ອາກາດກໍເລີ່ມຮ້ອນເນາະ ແມ່ນ ເຂົາເຈົ້າກໍມາຫຼິ້ນ ມາຫຼິ້ນແກ້ງເນາະ ຕອນນີ້ອາກາດກໍເລີ່ມຮ້ອນປະມານ 32 ອົງສາທຸກຄົນ ໃນເຂດເມືອງນອງນີ້ ເຈົ້າມາຫຼິ້ນ ເຂດນີ້ກໍຄືຂອງສະຖານທີ່ຂອງເຂົາເຈົ້າຫຼິ້ນ ມີແຕ່ຜູ້ແຊວຜູ້ສາວຫຼາຍໆຄົນ ຢູ່ຈຸດມັນຜູ້ສາວເປັນຢູ່ຕາມລະບ່ອນ ຕາມລະຈຸດລະຈຸດຂອງມັນນະ ແຕ່ທາງພຸ້ນມີແຕ່ຄົນເບິດ ປະມານ 18 ອົງສາທຸກຄົນ ຄືສະຖານທີ່ກໍນີ້ກະຈຸດຂອງເຂົາຫຼິ້ນກໍຄືແບບນີ້ ຈຸດສະຖານທີ່ກໍແກ້ງນີ້ກໍວ່າເຂົາລອຍໄປລອຍມາ ເດັດເດັດກໍຊື່ສະບາຍເນາະທຸກຄົນ FC ຫຼາຍໆຄົນຢ່າລືມກົດໄລກົດແຊກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ ຢູ່ທາງເທິງມີແຕ່ຜູ້ສາວອາບນ້ຳທຸກຄົນເລີຍເນາະ ຕອນນີ້ຢູ່ຈຸດສະຖານທີ່ຂອງຜູ້ສາວ ຫຼິ້ນແບບນີ້ ແບບຂະໜັງກ້ອນຫີນເດ້ທຸກຄົນ ກໍຄືແບບຂະໜັງກ້ອນຫີນແມ່ນວ່າແກ້ງນີ້ມັນໄຫຼແຮງທຸກຄົນເດ້ ຄືວ່າມັນໄຫຼແຮງຢູ່ແຖວນີ້ ເພິ່ນກະນັ່ງກ້ອນຫີນເລີຍທຸກຄົນ ຜູ້ແຊວຜູ້ສາວກໍຄືເຂົາຢູ່ແບບນີ້ ນີ້ເປັນກຸ່ມແຕ່ລະບ່ອນຫັ້ນແຫຼະທຸກຄົນເນາະ ອັນນີ້ເປັນຜູ້ບ່າວ ແລະ ຜູ້ແຊວທຸກຄົນເນາະ ໂອ້ ສະບາຍດີເດີ ສະບາຍດີ FC ເດີ ໂອເຄ ສະບາຍດີ ນີ້ກໍແມ່ນ FC ບ້ານເຮົາເນາະ ສະຖານທີ່ພຸ້ນແມ່ນແຕ່ຜູ້ບ່າວເນາະ ໂອ້ ໂຕ ປີນີ້ຂໍກັນຫຼາຍເກີນຕໍ່ໄປເນາະ ມັນເປັນຈຸ່ມເປັນບ່ອນທຸກຄົນ ເອົາ ທ່ຽວຊົມ ມື້ນີ້ທ່ຽວຊົມ FC ຫຼາຍໆຄົນ ກໍຮັບເບິ່ງຮັບຊົມ ພວກຊົນນະບົດກໍຄື ຕອນນີ້ກໍຢູ່ເຫັນຜູ້ສາວ ສາວບ້ານປໍເນາະ ຜູ້ສາວບ້ານປໍນີ້ບໍ່? ເອີ ເອີ ໂອ້ ໂຕ ງາມຄື ສາວແຫວນບ້ານປໍ ໂອ້ໂຫ ຈັບກ້ອງໃຫ້ ຈັບກ້ອງໃຫ້ເດ້ ພໍ່ນ້ອງ ພໍ່ນ້ອງລູກລາວ ພໍ່ນ້ອງລູກລາວ ພໍ່ນ້ອງ ພໍ່ນ້ອງລູກລາວ ບໍ່ແມ່ນປໍລາເດ້ ພໍ່ນ້ອງລູກລາວ ອັນນີ້ບໍ່? ເອີ ເຫັນນ້ອງເຫັນ ໃກ້ໆບ້ານເຮົາ ນ້ອງ ຫຼາຍເດ້ ປາເດ້. ເຮີ້ຍ ເມື່ອກີ້ນີ້ຄັນເຈົ້າຖ່າຍຄລິບ ເອີຍ ອ້າຍ ຄັກອີ່ຫຼີ ເອີຍ ເຮົາທົດສອບ ສຸດຄົວແລ້ວ ທົດສອບ ເອີຍ ຄັກອີ່ຫຼີເຮົາ ເອີຍ ອັນນັ້ນນະ ຕະເລີຍເອີຍ ເອີຍ ຖ່າຍເລີຍ ເອີ ດຽວຂ້ອຍປະເນົາເຈົ້າ ໄປລຳມາໄກເຈົ້າເດ້ ຄືເດ້ ໄປລາຕິຈັກເຮັດ ໄປລຳກ່ອນ. ຕະຫຼາດເລີຍ ໄປຕະຫຼາດເລີຍ. ຖ່າຍ ຖ່າຍຕຸກໃຫ້ແລ້ວ ຖ່າຍ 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 ເອົາ ນີ້ລອງລະເບີດ ໝວກລະເບີດ ແຊອະນຸຍາດເດີ ໝວກ ຈຸດພຸ້ນແມ່ນແຕ່ຜູ້ສາວທຸກຄົນເອີຍ ຢູ່ ເຂົາເຈົ້າຢູ່ຫຼາຍຄົນເຖາະ ນີ້ແມ່ນເຂົາເຈົ້າ ຖ່າຍໄໝ? ຕອນນີ້ແມ່ນຢູ່ສະຖານທີ່ຂອງເຂົາເຈົ້າເລີຍ ໃສ? ຖ່າຍຄລິບບໍ່ພໍບໍ່ທັນເລີຍ ເອົາໂທລະສັບແລ້ວ. ອ້າວ ຕອນນີ້ກໍຕ້ອງບ່ອນສະຖານທີ່ເຂົາເຈົ້າຫຼິ້ນແມ່ນແບບນີ້. ຫຼາຍໆແລ້ວທຸກຄົນ ຂໍອະນຸຍາດເລີຍ ເອົາແຊອະນຸຍາດ ເຮີ້ຍ ໄດ້ແລ້ວ ປິດມື ະບາຍດີເດີ ຕອນນີ້ກະທ່ຽວຊົມທີ່ບ່ອນສະຖານທີ່ຂອງແກ້ງອາລອງ ທຸກໆປີຕ້ອງ ມັນມີເທື່ອດຽວທຸກຄົນເນາະ ມື້ຄອນຈຸດນີ້ເຂົາເຈົ້າແມ່ນທ່ອງທ່ຽວ ປາໂທ້ ຫຼາຍຄົນເນາະ. ກະຕອນຈຸດນີ້ແມ່ນມັນບໍ່ມີຫີນທຸກຄົນ ກະຄືບ່ອນເຂົາເຈົ້າຫຼິ້ນກະ ຄືມັນເປັນແບບວ່າທຳມະຊາດທຳມະດາທຸກຄົນ ແຖວນີ້ ທຸກປີກໍຕ້ອງຢູ່ສະຖານທີ່ກະ ເຂົາເຈົ້າຫຼິ້ນແບບນີ້. ຕາໂຕ ຫຼາຍຄົນ ປີນີ້ກະຍັງບໍ່ທັນຮອດເດືອນ 5 ທຸກຄົນເນາະ ກໍຄືຫຼາຍ. ບໍ່ທັນໄປຮອດເດືອນ 5 ແລ້ວທຸກຄົນ ກໍຄືຫຼາຍ. ບັນຍາກາດເໝາະສົມສົມຄວນ ພໍດີ 34 ອົງສາທຸກຄົນເດີ. ກໍຄືບ່ອນສະຖານທີ່ຂອງເຂົາເຈົ້າຫຼິ້ນ ຄືທຸກໆປີກໍຕ້ອງແບບນີ້ ຕ້ອງສະຖານທີ່ຂອງເຂົາເຈົ້າ ທ່ຽວຮັບເບິ່ງຮັບຊົມທຸກຄົນ. ຮອດລະດູການແລ້ວເດີ ຮອດລະດູການຕ້ອງມີມັນຜູ້ຫຼາຍຄົນ ຕ້ອງທຸກໆປີ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ FC ສະບາຍດີ ສະບາຍດີ. ໂອ້ ຍິນດີຕ້ອນຮັບເນາະ. ໂອ້ ໄດ້ຫ້ອຍຫຼາຍເນາະ ປາໂທ້ ອັນນີ້ເປັນ FC ເດີ ເປັນ FC ຂອງ ອັນນ່າ ທຸກເບີ ໂດຍ ເປັນ FC ຝາກຊ່ອງນີ້ເດີ ຝາກຊ່ອງ ເຜົ່າມົ້ງກວ້າງເດີທຸກຄົນ ໂດຍ ຝາກຊ່ອງບ່າວດົງ ເຜົ່າມົ້ງ ຢູ່ບໍ່ ເອົາ ສະບາຍດີ ໂດຍ ສະບາຍດີ. ນີ້ເປັນຢູທູບເບີທຸກຄົນເນາະ ກະຢູ່ສະຖານທີ່ນີ້ແມ່ນເຂົາເຈົ້າເຄີຍຫຼິ້ນທຸກຄົນ ກະມາທ່ຽວຮັບຊົມ ກະຊົມວິວບັນຍາກາດ ປະມານ 5 4 3 6 ໂມງແລງທຸກຄົນເນາະ. ກະແມ່ນຈຸດພຸ້ນແມ່ນຢູ່ສະຖານທີ່ຄົວໄມ້ໄຜ່ທຸກຄົນ ຈຸດມັນທາງເທິງຄົວໄມ້ໄຜ່ກະລາ. ທາງນີ້ແມ່ນຈຸດຂອງຄົວ ຄົວເຂົາເຈົ້າວ່າເຮັດໄມ້ເດີ. ເອົາ FC ຫຼາຍໆຄົນມາຕິດຕາມຮັບຊົມເດີ ຢູ່ສະຖານທີ່ນີ້ກະເຄີຍເຂົ້າຫຼິ້ນ. ອໍ ບໍ່ໄດ້ ເພາະວ່າມັນຍັງບໍ່ຮອດເກນ ຄົນຕິດຕາມຍັງບໍ່ຫຼາຍ. ກ້ອນຫີນທຸກຄົນເນາະ. ສະບາຍດີ ຊ່ອງຢູທູບ ພາກ 2 ຊື່ແນວໃດ ຊ່ອງຢູທູບ ຊ່ອງຈັນສາວລາວພາສາໄທ. ໂອເຄ ຝາກແດ່ເດີ ຝາກແດ່ເດີ ຄົນໄປຕິດຕາມໃຫ້ນ້ອງຈັນແດ່ເດີ ນ້ອງຈັນ ຝາກຊ່ອງຂອງນ້ອງແດ່ເດີເນາະ ຝາກຕິດຕາມຊ່ອງຂອງນ້ອງແດ່ເດີ ກະເຮັດໃໝ່ໆນີ້ແຫຼະ ປະມານເດືອນປາຍພຸ້ນແຫຼະເນາະ ປາຍເປັນສອງຄົນ ເອົາ ເດືອນປາຍພຸ້ນແຫຼະ ສາວບ້ານຕັງອາໄລນີ້ມີຜູ້ງາມນີ້ພີ່ນ້ອງເອີຍ ຝາກຕິດຕາມແດ່ເດີ ຢາກຈີບກໍຈີບເລີຍເດ້. ໂອ້ຍ ແດດ ເອົາຮູບເດ້.